ສະບາຍດີຜູ້ຟັງທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາຍການເລົ່າເກົາຫຼີ Lao Korea Series Podcast. ພອດແຄສນີ້ຈະເປັນບ່ອນທີ່ພວກເຮົາສອງຄົນ ເຊິ່ງວ່າເປັນຕົວແທນນັກສຶກສາລາວທີ່ກຳລັງສຶກສາຢູ່ປະເທດເກົາຫຼີໃຕ້ ຈະມາແບ່ງປັນປະສົບການ, ມຸມມອງຊີວິດ ແລະ ສ້າງແຮງບັນດານໃຈໃຫ້ແກ່ໄວໜຸ່ມໃນການໃຊ້ຊີວິດຜ່ານການສົນທະນາຂອງພວກເຮົາສອງຄົນ. ແລະ ກ່ອນທີ່ຈະໄປຟັງ, ຝາກທຸກຄົນກົດໄລ, ກົດແຊ, ກົດ Subscribe ເປັນກຳລັງໃຈໃຫ້ພວກເຮົາແດ່ເດີ. ສະບາຍດີທຸກຄົນ, ກັບມາພົບກັນອີກແລ້ວກັບພວກເຮົາ ໂດຍຂ້າພະເຈົ້າແມ່ນເຈມ ແລະ ດາວ. ສຳລັບຫົວຂໍ້ທີ່ເຮົາຈະຍົກມາສົນທະນາໃນມື້ນີ້ເນາະ ແມ່ນຄວາມສຳຄັນ ແລະ ພະລັງຂອງຄຳວ່າຂອບໃຈ. ໂດຍ ດາວ ເປັນຫຍັງເຮົາຈຶ່ງເອົາຫົວຂໍ້ນີ້ມາເວົ້າບໍ? ເຂົາຮູ້ສຶກວ່າຄຳວ່າຂອບໃຈ ມັນມີຄວາມສຳຄັນກັບແບບການໃຊ້ຊີວິດຂອງເຮົາຫຼາຍ ແລະ ເຂົາຮູ້ສຶກວ່າໃນນາມທີ່ເຮົາເປັນແບບວ່າເຍົາວະຊົນ ຫຼືວ່າຄົນລຸ້ນໃໝ່ນະ ຄວນຈະໃຊ້ຄຳວ່າຂອບໃຈໃຫ້ມັນແບບຕິດປາກ ແລ້ວກະຄວນຈະຮູ້ຄວາມສຳຄັນຂອງຄຳວ່າຂອບໃຈນຳ ກໍເລີຍວ່າຢາກເອົາມາສົນທະນາໃຫ້ທຸກຄົນໄດ້ຮູ້ວ່າມັນເປັນແນວໃດແດ່. ແມ່ນໆໆ ເຮົາມາຟັງນຳກັນເລີຍວ່າ ສອງຄົນພວກເຮົານີ້ຄິດວ່າພະລັງ ແລະ ຄວາມສຳຄັນຂອງຄຳວ່າຂອບໃຈນີ້ ມັນຍິ່ງໃຫຍ່ເທົ່າໃດທຸກຄົນ. ມາ ເຮົາມາເລີ່ມກັນເລີຍ. ແມ່ນລະ, ເລີ່ມຈາກເຂົາເລີຍເນາະ. ເຂົາຈະຂໍເວົ້າເລື່ອງແບບນິຍາມຂອງຄຳວ່າຂອບໃຈກ່ອນ. ອັນນີ້ຈະແບບວ່າຕາມຄວາມຄິດເຂົາເລີຍເນາະ ແບບບໍ່ໄດ້ອ້າງອີງແບບເວັບໄຊ ຫຼືວ່າວັດຈະນານຸກົມຫຍັງເລີຍ. ສຳລັບເຂົາ ເຂົາຮູ້ສຶກວ່າຄຳວ່າຂອບໃຈຫັ້ນນະ ແມ່ນຄຳເວົ້າທີ່ວ່າເຮົາໃຊ້ແທນສິ່ງທີ່ວ່າເຮົາຮູ້ສຶກວ່າຊາບຊຶ້ງໃຈ ຫຼືວ່າແບບຍິນດີ ການກະທຳຂອງຄົນໃດຄົນໜຶ່ງ ຫຼືວ່າການມີຢູ່ຂອງສິ່ງໃດສິ່ງໜຶ່ງ. ແລ້ວກະເປັນຫຍັງເຮົາຕ້ອງເວົ້າຂອບໃຈ? ເຂົາຮູ້ສຶກວ່າຄຳວ່າຂອບໃຈຫັ້ນນະ ມັນມີພະລັງກັບການໃຊ້ຊີວິດຫຼາຍໃດ໋. ເພາະວ່າຄຳເວົ້າຄຳໜຶ່ງນະ ມັນເຮັດໃຫ້ບໍ່ວ່າຈະເປັນເຮົາທີ່ວ່າເປັນຜູ້ເວົ້າ ຫຼືວ່າຜູ້ຟັງ ໄດ້ຮັບພະລັງງານດີໆ ພະລັງງານບວກເຊິ່ງກັນແລະກັນ ແລ້ວກະເຮັດໃຫ້ເຮົາແບບມີພະລັງໃນການໃຊ້ຊີວິດ ແລ້ວກະມອງໂລກໃນແງ່ດີຂຶ້ນ. ແລ້ວເພິ່ນມີປະສົບການທີ່ວ່າຄ້າຍໆກັບວ່າ ຫຼັງຈາກທີ່ເຮົາຮູ້ສຶກ ຊິວ່າຈັ່ງໃດ ຮູ້ສຶກຂອບໃຈສິ່ງໃດໜຶ່ງແລ້ວ ລາວເຮັດໃຫ້ເຮົາແບບວ່າ ຊີວິດເຮົາປ່ຽນໄປ ຫຼືວ່າດີຂຶ້ນຫຍັງບໍ່? ມັນມີເຫດການລັກສະນະທີ່ເກີດຂຶ້ນ ເຄີຍເກີດຂຶ້ນກັບເພິ່ນບໍ່? ໂອ້ ເຂົາຮູ້ສຶກວ່າໃນຊີວິດເຂົານະ ມີຫຼາຍເຫດການໃດທີ່ເຂົາໄດ້ປະໂຫຍດ ຫຼືວ່າໄດ້ພະລັງບວກຈາກຄຳວ່າຂອບໃຈນະ. ເພາະວ່າຕັ້ງແຕ່ນ້ອຍຈົນໃຫຍ່ເລີຍ ເຂົາຮູ້ສຶກວ່າເຂົາໄດ້ຮັບການຊ່ວຍເຫຼືອຈາກຄົນອ້ອມຂ້າງມາໂດຍຕະຫຼອດຫັ້ນນະ. ເຂົາຮູ້ສຶກວ່າທຸກຄັ້ງທີ່ໄດ້ຮັບການຊ່ວຍເຫຼືອ ແມ່ນເຂົາຈະຮູ້ສຶກຂອບໃຈ ແລ້ວກໍແບບຍິນດີທີ່ວ່າເຂົາເຈົ້າແບບວ່າຄິດຫາເຮົາ ຫຼືວ່າເຕັມໃຈທີ່ຈະຊ່ວຍເຮົາ. ແລ້ວທຸກຄັ້ງເຂົາຈະແບບເວົ້າຄຳວ່າຂອບໃຈໄປໃຫ້ຜູ້ທີ່ວ່າຊ່ວຍເຫຼືອເຮົາຕະຫຼອດ. ແລ້ວເຂົາກໍຮູ້ສຶກວ່າ ຮູ້ສຶກດີ ເພາະວ່າເຮົາໄດ້ສະແດງຄວາມຮູ້ສຶກຊາບຊຶ້ງໃຫ້ແກ່ຜູ້ທີ່ຊ່ວຍເຫຼືອເຮົາຫັ້ນນະ. ແລ້ວເຂົາກໍຮູ້ສຶກວ່າ ເຂົາເຈົ້າຜູ້ໃຫ້ເຮົາກໍຮູ້ສຶກເຊັ່ນດຽວກັນ. ແລ້ວກໍຕົວຢ່າງທີ່ວ່າເຂົາເຈີມາກັບໂຕເລີຍກໍຄື ຊ່ວງທີ່ວ່າຕຽມເສັງນັກຮຽນເກັ່ງ ບໍ່ວ່າຈະເປັນແບບຊ່ວງ ມ.4 ຫຼືວ່າ ມ.7 ຫັ້ນນະ ກໍແບບແນ່ນອນວ່າຕອນກຽມຫັ້ນນະ ເຮົາຈະແບບພົບກັບອຸປະສັກ ຫຼືວ່າແບບຄວາມຫຍຸ້ງຍາກ ຄວາມລຳບາກໃຈຫຼາຍ. ແຕ່ວ່າແບບຍ້ອນຄວາມທີ່ວ່າອາຈານເພິ່ນກໍຊ່ວຍເຮົາ ຫຼືວ່າແບບໝູ່ຄູ່ອີ່ຫຍັງຊີ້ນະ ກໍຊ່ວຍໃຫ້ກຳລັງໃຈ ຫຼືວ່າແບບວ່າອາຈານກໍຊ່ວຍແບບສິດສອນຢ່າງເຕັມທີ່ຊີ້ນະ ກໍເລີຍຮູ້ສຶກວ່າຂອບໃຈທີ່ວ່າເພິ່ນແບບພະຍາຍາມຊ່ວຍເຮົາຂະໜາດນັ້ນ. ມັນເຮັດໃຫ້ເຮົາຮູ້ສຶກວ່າ ເຮົາຕ້ອງແບບພະຍາຍາມໃຫ້ເຕັມທີ່ເພື່ອຕອບແທນແບບສິ່ງທີ່ວ່າເພິ່ນຕັ້ງໃຈໃຫ້ເຮົາ. ບໍ່ແມ່ນແຕ່ວ່າຕອບແທນເພິ່ນ ກໍຕອບແທນຕົວເອງນຳ. ເພາະວ່າກໍບໍ່ແມ່ນວ່າແຕ່ແບບອາຈານຢາກໃຫ້ເຮົາໄປເຖິງແບບຈຸດສູງສຸດ, ໂຕເຮົາເອງກໍຢາກໃຫ້ຕົວເອງໄປຮອດຈຸດສູງສຸດຊີ້ນະ. ກໍເລີຍຮູ້ສຶກວ່າ ພະລັງແຫ່ງຄຳວ່າແບບຂອບໃຈນະ ມັນຂັບເຄື່ອນເຮົາໄດ້ດີແຮງ. ແລ້ວກໍອີກອັນໜຶ່ງກໍຄື ຕອນແບບສະໝັກທຶນນີ້ຄືກັນ. ເພາະວ່າແບບຊ່ວງນັ້ນນະ ກຽມເອກະສານໜັກແຮງ ຕັ້ງແຕ່ອາດຊິວ່າເຊົ້າຈຳແລງເລີຍກໍໄດ້ ບາງມື້ແບບຈົນຄ່ຳຊີ້ນະ. ແຕ່ວ່າກໍຍ້ອນວ່າແບບມີອາຈານທີ່ວ່າເພິ່ນຄອຍເບິ່ງນຳເຮົາໃນຈຸດນີ້ນຳ ກໍຮູ້ສຶກວ່າ ຕົວເອງຂອບໃຈເພິ່ນໃນທຸກໆແບບເວລາເລີຍທີ່ວ່າເພິ່ນເສຍສະຫຼະໃຫ້ເຮົາບ່ອນນີ້. ແມ່ນໆ ເພາະວ່າການທີ່ເຮົາເວົ້າຂອບໃຈນະ ມັນບໍ່ແມ່ນເປັນແຄ່ພຽງຄຳເວົ້າຊື່ ມັນເປັນ ເອີ້ນວ່າຈິດຕະວິທະຍາອັນໜຶ່ງທີ່ວ່າມັນ ເຂົາຊິເວົ້າໃນນາມທາງສາສະໜາ ກໍຄືເອີ້ນວ່າ ຫຼືວ່າບໍ່ແມ່ນສາສະໜາ ເອີ້ນວ່າ universe ເຫັນແລ້ວວ່າເຮົາເປັນຄົນທີ່ຮູ້ກະຕັນຍູ ຮູ້ບຸນຄຸນຄົນ ເພາະວ່ານີ້ແຫຼະຄືຄວາມເປັນມະນຸດຂອງທີ່ວ່າທຸກຄົນເຮົາຕ້ອງຄວນມີ ຄືໜຶ່ງຄືຫຍັງ ໜຶ່ງຄືວ່າມາລະຍາດ ມາລະຍາດເປັນສິ່ງສຳຄັນຫຼາຍ. ຫຼັງຈາກທີ່ເຮົາຮູ້ສຶກວ່າເຮົາຍິນດີ ແລ້ວເຮົາຮູ້ສຶກວ່າເຮົາຂອບໃຈກັບສິ່ງທີ່ວ່າຄົນອື່ນເຮັດໃຫ້ເຮົາແທ້ໆນະ ແລ້ວມັນຈະເຮັດເພີ່ມເປັນພະລັງບວກໃຫ້ເຮົາອີກ. ບໍ່ພຽງແຕ່ເທົ່ານັ້ນ ມັນເຮັດໃຫ້ເຮົາ ບໍ່ພຽງແຕ່ຄົນທີ່ວ່າໄດ້ຮັບພ້ອມ ແລະ ຄົນທີ່ເວົ້າໄປກໍເຊັ່ນດຽວກັນ ຄືເພິ່ນໄດ້ເວົ້າໄປເມື່ອກີ້ນີ້ ແມ່ນເລີຍ ເພາະວ່າຕ່າງຄົນຕ່າງຮູ້ສຶກດີຕໍ່ກັນ ແລ້ວແມ່ນທຸກຢ່າງມັນເຮັດໃຫ້ເຮົາເຄື່ອນໄປໃນທາງທີ່ບໍ່ດີໄດ້ ຫຼືວ່າຄືເພິ່ນ ເຂົາວ່າທີ່ເພິ່ນໄດ້ນັກຮຽນເກັ່ງນີ້ແມ່ນ ມັນບໍ່ໄດ້ຂຶ້ນແຕ່ພຽງແຕ່ວ່າເພິ່ນຮຽນເກັ່ງດ້ວຍອັນດຽວ ຍ້ອນວ່າເພິ່ນມີສ່ວນປະກອບອັນນີ້ພ້ອມ ທີ່ວ່າເພິ່ນເຂົ້າໃຈເຖິງເພື່ອນມະນຸດນຳກັນ ລະຫວ່າງອາຈານ ແລະ ເພິ່ນມີຄວາມຮູ້ສຶກທີ່ວ່າດີ ທີ່ດີຕໍ່ກັນ ແລະ ພະຍາຍາມເຮັດໃຫ້ມັນເກີດຂຶ້ນໄດ້ ກໍຄືໄດ້ ຈົນໄດ້ທຶນມາຮຽນຢູ່ເກົາຫຼີ ແລ້ວກໍໄດ້ເປັນນັກຮຽນລະດັບຊາດ ຄືທີໜຶ່ງລະດັບຊາດຂອງປະເທດເຮົາ. ນັ້ນເຂົາວ່າມັນມີສ່ວນປະສົມທີ່ວ່າຢູ່ນຳກັນ. ຊັ້ນແຕ່ກີ້ແມ່ນ ຄືເຂົານີ້ແມ່ນເຂົາບໍ່ຮູ້ເລີຍວ່າ ຄືເຮົາຂອບໃຈນີ້ ເຮົາຂອບໃຈເພື່ອຫຍັງ. ເຊິ່ງວ່າຫຼັງຈາກທີ່ວ່າເຂົາຄິດວ່າ ໂອ້ ມັນຂອບໃຈໄປເຮັດຫຍັງວະ ແບບເຂົາບໍ່ຮູ້ເລີຍວ່າ ໂອ້ ເຮັດໄປເພື່ອຫຍັງ. ແຕ່ຫຼັງຈາກນັ້ນເຂົາທີ່ວ່າໃຊ້ຊີວິດມາຈົນຮອດປັດຈຸບັນນີ້ ເຂົາຈຶ່ງພະຍາຍາມທີ່ຊອກຮູ້ຫາຂໍ້ມູນຕ່າງໆ ເປັນຫຍັງມັນຈຶ່ງເກີດມີຄຳວ່າຂອບໃຈ. ເຂົາຈຶ່ງໄປຊອກເຫັນເລີຍວ່າ ການທີ່ເຮົາສະແດງຄຳຂອບໃຈ ມັນເກີດຂຶ້ນຕັ້ງແຕ່ພັນປີກ່ອນໜ້ານີ້. ເພາະວ່າການທີ່ວ່າ ແຕ່ວ່າການທີ່ວ່າໃຊ້ຄຳວ່າຂອບໃຈທີ່ມັນໂດ່ງດັງແມ່ນໃນຊ່ວງທີ່ວ່າສະຕະວັດທີ 14 ຫາສະຕະວັດທີ 16 ເຊິ່ງເປັນຊ່ວງທີ່ວ່າການທີ່ເຮົາເອີ້ນວ່າແບ່ງແຍກ ເອີ້ນວ່າພວກມັນມີສັກດິນາເນາະ ເອີ້ນວ່າເປັນຄິງ ເຊິ່ງວ່າເຂົາເຈົ້າໃຊ້ຄຳວ່າຂອບໃຈໃນແທນໃຫ້ກັບຜູ້ທີ່ວ່າສາມາດໄປຍາດດິນແດນຂອງປະເທດອື່ນ ຄົນອື່ນໄດ້ ກໍຄືຂອບໃຈກັບສິ່ງທີ່ວ່າເຮັດເພື່ອເຮົາ ເຮັດໃຫ້ເຮົາຮູ້ສຶກ ເຮັດໃຫ້ມີຢູ່ມີກິນໄດ້ ຕອນທີ່ວ່າໃນອະດີດປະຫວັດສາດກ່ອນທີ່ວ່າເຄີຍເຫັນມານັ້ນ ຫຼືວ່າເອົາໄວ້ໃຊ້ສຳລັບຄົນທີ່ວ່າ ຄົນທີ່ຮູ້ຄວາມ ພາສາລາວຄືຄົນຮູ້ຄວາມເນາະ ຄົນທີ່ວ່າມີພຶດຕິກຳທີ່ວ່າສຸພາບ ບໍ່ວ່າຈະເປັນທາງແນວຄິດ ຫຼືວ່າໃນການທີ່ວ່າເຮົາສະແດງຂອບໃຈຕໍ່ຄົນທີ່ວ່າ ຜູ້ທີ່ວ່າຊ່ວຍເຫຼືອເຮົາ ຫຼືວ່າສິ່ງໃດໜຶ່ງທີ່ວ່າເຂົາເຈົ້າເຮັດເພື່ອເຮົາ. ແລະ ມັນບໍ່ພຽງແຕ່ນັ້ນ ການທີ່ວ່າເຮົາຂອບໃຈນີ້ ມັນສ້າງໃຫ້ເຮົາ ເຂົາເອີ້ນສ້າງຄວາມສຳພັນທີ່ດີລະຫວ່າງຄົນກັບຄົນ ແລ້ວກະທັງມັນກະຕຸ້ນຄວາມຮູ້ສຶກທີ່ວ່າຜູກພັນ ແລ້ວກະເຮັດໃຫ້ຄວາມສຳພັນເຮົາກັບຄົນອື່ນນີ້ມັນຖືວ່າໄປໄດ້ໃນທາງທີ່ວ່າດີ. ເພິ່ນສັງເກດເບິ່ງແລ້ວ ຄົນທີ່ວ່າບໍ່ຮູ້ຂອບໃຈ ກັບຄົນທີ່ວ່າຮູ້ຂອບໃຈນີ້ ມັນຊິມີບຸກຄະລິກ ຫຼືວ່າມີຄວາມຄິດທີ່ວ່າແຕກຕ່າງກັນຢ່າງສິ້ນເຊີງເລີຍ. ເພິ່ນສາມາດເຫັນໄດ້ເລີຍ ຄືແມ່ນໂຕເຂົາເອງ ກໍຄືທີ່ເຂົາເຫັນບາງຄົນທີ່ອ້ອມຂ້າງເຂົາເລີຍ. ເພາະວ່າການທີ່ເຮົາບໍ່ຕອບ ຫຼືວ່າບໍ່ເວົ້າຄຳວ່າຂອບໃຈນະ ມັນເຮັດໃຫ້ຄົນທີ່ວ່າຊ່ວຍເຮົານີ້ ບໍ່ມີກະຈິດກະໃຈທີ່ວ່າຢາກເຮັດສິ່ງໃດຕໍ່ເພື່ອເຮົາ ເຂົາເຫັນໄດ້ເລີຍ. ແຕ່ວ່າອີກຄົນຜູ້ໜຶ່ງທີ່ວ່າຮູ້ສຶກຂອບໃຈ ແລ້ວກະຮູ້ບຸນຄຸນສິ່ງທີ່ວ່າເຂົາເຈົ້າຊ່ວຍເຮົາ ແລະ ຜູ້ນີ້ແມ່ນໄປໄກ ໄປໄດ້ດີເລີຍ ເພາະໄປໃສໃຜກໍຮັກ ໄປໃສເຂົາກໍຍ້ອງຍໍສັນເສີນ. ອັນນີ້ມັນເກີດກັບໂຕເຂົາເອງນີ້ແຫຼະ ເພາະວ່າເຂົາກໍເວົ້າ ເຂົາກໍບໍ່ແມ່ນຂອບໃຈແບບເຟກໆ ຂອບໃຈດ້ວຍຄວາມຂອບໃຈຈິງໆ ທີ່ວ່າຊ່ວຍເຫຼືອເຂົາ ເພາະເຂົາຮູ້ວ່າທຸກສັບພະສິ່ງທີ່ວ່າເກີດຂຶ້ນມາໃນໂລກນີ້ ມັນລ້ວນແຕ່ວ່າມັນມີສາເຫດຂອງມັນ ແລ້ວກະທີ່ເຂົາມາຢືນຢູ່ໄດ້ໃນປັດຈຸບັນນີ້ ກໍຍ້ອນວ່າບໍ່ແມ່ນແຕ່ພຽງແຕ່ໂຕເຂົາຜູ້ດຽວ ຍ້ອນມີຫຼາຍຄົນທີ່ວ່າມາຊ່ວຍເຂົາ ບໍ່ວ່າຊິເປັນພໍ່ແມ່ ອ້າຍນ້ອງ ໝູ່ເພື່ອນ ທີ່ວ່າຊ່ວຍເຫຼືອເຊິ່ງກັນແລະກັນ ຊ່ວຍເຫຼືອເຂົາໃຫ້ມັນມີຊີວິດທີ່ວ່າດີຂຶ້ນ ດີຂຶ້ນ ຕາມບາດກ້າວທີ່ເຂົາໄດ້ໃຊ້ຊີວິດມາຢູ່ນີ້. ແມ່ນໆ ເຂົາກໍເຫັນດີກັບທຸກຢ່າງທີ່ເພິ່ນເວົ້າເລີຍ. ເພາະວ່າຄັນເຮົາເວົ້າຄຳວ່າຂອບໃຈໄດ້ຕິດປາກ ໜຶ່ງກໍຄືມາລະຍາດຂອງເຮົາຫັ້ນແຫຼະ. ຄົນອື່ນ ຜູ້ໃຫຍ່ທີ່ວ່າເພິ່ນເບິ່ງມາ ສົມມຸດວ່າເດັກນ້ອຍຜູ້ນີ້ ເວົ້າຄຳຂອບໃຈແບບເປັນຄຳຕິດປາກດີເນາະ ແບບເຮັດໃຫ້ເພິ່ນເອັນດູ ເຮັດໃຫ້ເພິ່ນແບບວ່າຮັກແພງຊີ້ນະ ໄປໃສໃຜກໍຮັກ ຄັນຄົນທີ່ວ່າເວົ້າຂອບໃຈເປັນ ແຕ່ວ່າຕ້ອງເປັນຂອບໃຈທີ່ວ່າອອກມາຈາກຈິດໃຈອີ່ຫຼີ ເປັນຂອບໃຈທີ່ວ່າເຮົາຊາບຊຶ້ງໃນນ້ຳໃຈຂອງເພິ່ນອີ່ຫຼີຊີ້ນະ. ຖືກຕ້ອງ ຖືກຕ້ອງ. ເພາະວ່າບາງຄົນທີ່ວ່າຂອບໃຈຈົນເກີນໄປ ມັນເຮັດໃຫ້ລຳຄານ. ເພາະອັນນີ້ເຂົາກໍເຫັນອີກຄົນໜຶ່ງທີ່ວ່າຂອບໃຈ ຂອບໃຈ ມີກໍຂອບໃຈ ຂອບໃຈ ຈົນເຮັດໃຫ້ຄົນລຳຄານ. ຍ້ອນວ່າຂອບໃຈ ຍ້ອນວ່າບໍ່ໄດ້ເກີດຈາກຄວາມຈິງໃຈ ແຕ່ມັນຕິດປາກ ຄືເພິ່ນເວົ້າເມື່ອກີ້ນີ້ ຕິດປາກເລີຍບາງຄົນ. ເຊິ່ງວ່າອັນນີ້ເຮົາກໍຕ້ອງມີຄວາມເຄື່ອນໄຫວພິຈາລະນາຍານກັບສິ່ງທີ່ເຮົາເວົ້າອອກໄປພ້ອມ. ຕ້ອງມີສະຕິໃນການທີ່ເຮົາໃຊ້ຄຳເວົ້າອອກໄປພ້ອມ. ບໍ່ແມ່ນຊິຂອບໃຈ ຂອບໃຈທຸກຢ່າງ. ແມ່ນ ບໍ່ແມ່ນວ່າຂອບໃຈແບບເວົ້າໃສ່ ຄືບາງຄົນ ຄືບາງຄົນໃຊ້ຄຳວ່າຂອບໃຈເປັນຄຳເວົ້າໃສ່ໄດ໋ທຸກຄົນ. ຖືກຕ້ອງ ອັນນີ້ເຮົາກໍຕ້ອງໄດ້ລະມັດລະວັງ. ອັນນີ້ເຮົາແມ່ນຄວນຈະມີວິຈາລະນະຍານ ຫຼືວ່າແຍກແຍະໃຫ້ອອກວ່າສະຖານະການໃດເຮົາຈະຄວນເວົ້າຄຳວ່າຂອບໃຈ ເພື່ອໃຫ້ຜູ້ຮັບຟັງຫັ້ນນະຮູ້ສຶກດີ. ແມ່ນໆໆ ສະນັ້ນກໍບໍ່ແປກວ່າເປັນຫຍັງພໍ່ແມ່ເຮົາຈຶ່ງບອກໃຫ້ເຮົາ ຄືບາງຄົນທີ່ວ່າພໍ່ແມ່ ຄືສຳລັບໂຕເຂົາເນາະ ພໍ່ແມ່ເຂົາແມ່ນສອນຕັ້ງແຕ່ນ້ອຍເລີຍວ່າໃຫ້ເຮົາຂອບໃຈ ເຊິ່ງວ່າເຂົາກໍບໍ່ໄດ້ເຂົ້າໃຈວ່າເປັນຫຍັງເຮົາຕ້ອງຂອບໃຈ ຈຶ່ງມາເຖິງປັດຈຸບັນນີ້ກໍຈຶ່ງໄດ້ເຂົ້າໃຈວ່າ ວ້າວ ພະລັງຂອງຄຳວ່າຂອບໃຈມັນຍິ່ງໃຫຍ່ອີ່ຫຼີ ແບບມັນເປັນສ່ວນປະກອບສຳຄັນຫຼັກຂອງຊີວິດເຮົາເລີຍ ຂອງຊີວິດຄົນຜູ້ໜຶ່ງກໍເລີຍວ່າໄດ້. ເພາະວ່າຂະໜາດແບບເຮົາຮຽນພາສາຕ່າງປະເທດ ຄຳທີ່ເຂົາເຈົ້າສອນເຮົາທຳອິດແມ່ນຫຍັງ? ສະບາຍດີ, ຂອບໃຈ ແມ່ນບໍ່? ແມ່ນ ກໍເຮັດໄດ້ເລີຍທຸກຄົນ ເຖິງນັ້ນກໍຄືຄວາມສຳຄັນຂອງ ແລະ ພະລັງແຫ່ງການເວົ້າຄຳວ່າຂອບໃຈ ເນາະ. ພວກເຮົາກໍດີໃຈທີ່ວ່າໄດ້ມາແຊຫົວຂໍ້ນີ້ໃຫ້ທຸກຄົນຟັງ ເພາະວ່າອັນນີ້ກໍເປັນຫົວຂໍ້ແລກທີ່ວ່າ ເອີ້ນວ່າຫຍັງ ເປັນຫົວຂໍ້ແບບພິເສດຂອງພວກເຮົາ ເພາະວ່າມັນຈະມາທາງໃນເລື່ອງແບບມາລະຍາດ ບໍ່ຊັ້ນ ຫຼືວ່າກໍຈະເປັນແບບວ່າການສ້າງພະລັງບວກວ່າຊັ້ນໄປ ເພາະວ່າຫົວຂໍ້ກ່ອນໜ້ານີ້ຂອງພວກເຮົາແມ່ນຄ່ອນຂ້າງຈະແບບໄປໃນທາງ ກ່ຽວກັບປະສົບການ ກ່ຽວກັບພວກເຮົາທີ່ຢູ່ໃນປະເທດເກົາຫຼີ. ກໍດີໃຈທີ່ວ່າໄດ້ມາແຊຫົວຂໍ້ແບບວ່າ ແບບນີ້ໃຫ້ກັບທຸກຄົນໄດ້ຟັງເນາະ. ທຸກຄົນຮູ້ສຶກແນວໃດກັບຫົວຂໍ້ນີ້ ກໍສາມາດບອກພວກເຮົາໄດ້, ຟີດແບັກມາທາງຄອມເມັນໄດ້ເນາະ. ແມ່ນໆ ທີ່ຢາກຢ້ຳອີກບາດໜຶ່ງກໍຄື ເພາະວ່າການທີ່ເຮົາຮູ້ຂອບໃຈນັ້ນ ໄປໃສເຮົາກໍບໍ່ຕາຍ. ເຖິງວ່າພວກເຮົາທີ່ຈະມາຢູ່ປະເທດເກົາຫຼີນີ້ ກໍຍ້ອນພວກເຮົາຮູ້ສຶກຂອບໃຈແທ້ໆນັ້ນ ມັນກໍຈຶ່ງເຮັດໃຫ້ຊີວິດພວກເຮົານັ້ນດີຂຶ້ນ ດີຂຶ້ນຫຼາຍ ທີ່ວ່າຢູ່ໃນເກົາຫຼີ. ພວກເຮົາບໍ່ໄດ້ຮູ້ສຶກວ່າຕ້ອງທໍລະມານໄປກັບສິ່ງທີ່ວ່າເຮົາຢູ່ໃນປັດຈຸບັນນີ້. ບາງຄົນທີ່ວ່າມາຢູ່ນີ້ແລ້ວລຳບາກ, ແຕ່ສຳລັບພວກເຮົາແມ່ນບໍ່ໄດ້ລຳບາກແມ້ແຕ່ບາດດຽວ, ຍ້ອນວ່າພວກເຮົາຮູ້ສຶກຂອບໃຈດ້ວຍໃຈແທ້ຂອງພວກເຮົາ. ແມ່ນແລ້ວເນາະ. ສຳລັບມື້ນີ້ກະຂອບໃຈທຸກຄົນທີ່ວ່າເຂົ້າມາຮັບຟັງເນາະ. ແລະເປັນແນວໃດ ຝາກຕິດຕາມພວກເຮົາໃນ EP ຕໍ່ໄປໄດ້ເດີ ວ່າພວກເຮົາຈະມາລົມກັນກ່ຽວກັບອີ່ຫຍັງ. ກົດໄລ ກົດແຊ ກົດ Subscribe ໃຫ້ໄດ້ເດີ. ໂດຍ ນັ້ນກໍຄືການສົນທະນາຈາກພວກເຮົາສອງຄົນ ລາວ ເລົ່າເກົາຫຼີ Lao Korea Series. ໄວ້ພົບກັນໃໝ່ທຸກຄົນ. ບາຍບາຍ. See you next video.